ໂອເຄ ສະບາຍດີ. ຫຼັງຈາກທີ່ເຮົາໄດ້ທຳການປູກໝາກມະຫັດສະຈັນຂຶ້ນມາໃໝ່ ຕົ້ນນ້ອຍໆຕົ້ນໜຶ່ງເທົ່ານັ້ນ, ລອງມາເບິ່ງວ່າ ຫຼັງຈາກທີ່ກິນເມັດນີ້ລົງໄປແລ້ວ ກິນໝາກນາວລົງໄປແລ້ວ ມັນຊິຫວານຄືເຂົາເວົ້າບໍ່? ລອງເບິ່ງ ກິນໄດ້ບໍ່ວະ? ລົດຊາດມັນຄືຫຍັງວະ? ຫວານ ຮຽບຮ້ອຍ ລອງເບິ່ງເດີນີ້ເດີ. ຈັ່ງໃດມັນກໍສົ້ມເດ້ ຊິເນົ່າ. ເຮີ້ຍ ຫວານແທ້. ໂອ້ຍ ຫຍັງວະ? ໂອ້ຍ ເຮີ້ຍ ໝາກນາວຫວານ. ໂອເຄ ຮຽບຮ້ອຍ ຄືບໍ່ມີ ເສື້ອນີ້ລະ. ໂອເຄ ພິສູດແລ້ວ ໝາກມະຫັດສະຈັນ ໝາກນາວຫວານອີ່ຫຼີເວີຍ. ເມັດນີ້ກໍຊິເອົາໄປປູກຕໍ່ ໂອເຄເນາະ.